ມາຂໍທາງນ້ອງແຕ ມາຂໍທາງນ້ອງຕຸກ ເອີ ນ້ອງຕຸກ ນ້ອງແຕນີ້ຖືວ່າ ເອົ້າ ມັນບໍ່ມີຫຼັກຖານເດ້ຈ້ະ. ໂອ້ ໂອ້ ຄັນວ່າມີຫຼັກຖານປຶບ ເອົານີ້ແມ່ນບໍ່ ເຈົ້າຂໍເຈົ້າແຕ່ງນີ້. ດີໃຈບໍ່ລູກ? ດີໃຈທີ່ພວກແມ່ມາຢ້ຽມເນາະ. ໂດຍ ກໍຄິດຮອດຄິດເຖິງຄືເກົ່າແລ້ວລູກເດີ. ໃຫ້ພະຢູ່ສູງສຸດແຕ່ 1000. ໂອ້ ພໍໄດ້ຊື້ຂະໜົມເນາະ ພໍໄດ້ຊື້ກະຕົ້ມຂະໜົມໄປໂຮງຮ່ຳໂຮງຮຽນ. ພໍໄດ້ຊື້ຂະໜົມ ເຫັນຂະໜົມມັນຢາກນຳ ແນມປາກໝູນີ້ແຫຼະ. ໂອ້ ແນມປາກໝູ. ໂອ້ ເວລາໄປໂຮງຮຽນແຫຼະ ບໍ່ມີເງິນແຫຼະ ເຫັນໝູ່ກິນຂະໜົມກໍໄດ້ແຕ່ເບິ່ງ. ເຫັນໄດ້ແຕ່ເບິ່ງ ມັນບໍ່ອີ່ມດອກ. ໄດ້ເດີ ໂດຍເນາະ. ຂໍຂອບຄຸນຂອບຄຸນເດີແມ່ໄລ ເອົາຂະໜົມໃຫ້ນ້ອງໄອເດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້. ບັດນີ້ພີ່ນ້ອງເອີຍ ໂດຍເນາະ ມື້ນີ້ທາງສາວໄລກະເດີນທາງມາພີ້ແຫຼະພີ່ນ້ອງເນາະ ທາງບ້ານດົງໝາກແງວພີ່ນ້ອງເອີຍເນາະ ເດີນທາງມາກັບໝູ່ຄູ່ແຫຼະພີ່ນ້ອງເອີຍ ພໍດີຊິມາຢ້ຽມຢາມຖາມຂ່າວທາງຄອບຄົວນ້ອງໄອເດຍເພິ່ນກ່ອນວ່າຊັ້ນເນາະພີ່ນ້ອງເນາະ ຮູ້ວ່າເປັນຈັ່ງໃດວ່າຊັ້ນ ກະຖືວ່າດົນເຕີບແລ້ວທີ່ວ່າບໍ່ໄດ້ມາຢ້ຽມຢາມຖາມຂ່າວທາງຄອບຄົວນ້ອງໄອເດຍເພິ່ນວ່າຊັ້ນພີ່ນ້ອງເນາະ. ກໍຖືວ່າມື້ນີ້ກໍໄດ້ໂອກາດເຂົ້າມາຫານ້ອງເພິ່ນ ແລ້ວກໍໄດ້ໂອ້ໄດ້ລົມກັບທາງນ້ອງເພິ່ນນຳເນາະ ວ່າເຮັດຫຍັງຢູ່ວ່າຊັ້ນພີ່ນ້ອງເອີຍ. ໂດຍ ກໍຖືວ່າມານຳກັນຫຼາຍຄົນມື້ນີ້ພີ່ນ້ອງເນາະ. ອ່ະ ຈັ່ງໃດເຂົ້າໄປຫາທາງນ້ອງເພິ່ນກ່ອນເນາະພີ່ນ້ອງເນາະ. ໂດຍ ລູກຢູ່ທາງໃດຊະ? ສະບາຍດີເດີ. ອ້າວ ຢູ່ນີ້ບໍ່ຊະ? ບໍ່ ໂອ້ ລະວັງແດ່ຫັ້ນໃດ. ນີ້ໆ ຈະລະວັງແດ່ນີ້ ລະວັງມັນກັດຂາເຈົ້າໄດ໋ຫະ. ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ. ບໍ່ໄດ້ກັດບໍ່? ບໍ່ ບໍ່ ເພິ່ນຮູ້ຈັກຄວາມໝົດ. ໂດຍ ສຳບາຍດີນ້ອງໄອເດຍ. ໂດຍ ສະບາຍດີເດີ. ໂດຍ ທາງພໍ່ຕູ້ພີ່ນ້ອງເອີຍ. ຢູ່ເຮືອນມື້ນີ້? ຢູ່ທຸກມື້. ຢູ່ທຸກມື້. ໂດຍ. ບໍ່ໄດ້ອອກໄປລຳໄຮ່ລຳນາບໍ່? ບໍ່ ບໍ່ໄດ້ໄປທາງໃດ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີ. ສະຕູແລ້ວກໍນ້ອງໄອເດຍ. ຈື່ແມ່ມົກໄດ້ບໍ່ເດ້? ຈື່ບໍ່? ຈື່ຢູ່ບໍ່? ບໍ່ໄດ້ມາເຫິງກໍຈື່ຢູ່ຕິນາງ. ມີໃຜແດ່ ຖ້າຈື່ຢູ່ບໍ່ນຳ ມັນສາມຄົນນີ້? ເອົາ ລອງເບິ່ງຢູ່. ອັນນີ້ສາວໄລ ອັນນີ້ສາວນວນ ອັນນີ້ແມ່ມຸກ. ໂອ້ ສາວໄລ ສາວນວນ ແມ່ມຸກ. ອັນນີ້ເປັນແມ່ໝູ່ອັນນີ້ເນາະ ອັນນີ້ເປັນສາວສອງຄົນນີ້ເນາະ. ເອີຍ ດີໃຈເດ້ເຮົາ ເນາະ ດີໃຈເດ້ເນາະ ພີ່ນ້ອງເອີຍ. ກັບມານັ້ນອີກຄັ້ງເນາະ. ດົນແລ້ວບໍ່ໄດ້ເຫັນແຕ່ເຫິງເນາະ. ເປັນໄດລູກ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງ. ຢູ່ດີມີແຮງຢູ່. ທີ່ນອນດຽວກັບເປັນໄຂ້ໃສ່ສາໂລມ. ເປັນໄຂ້ໃສ່ສາໂລມ ຕອນນີ້ເປັນໄດ້ເຊົາຄັກແລ້ວ. ເຊົາຄັກແລ້ວ. ໂດຍ. ເຊົາປະມານທິດ. ເປັນໄຂ້ ເປັນໄຂ້ ສອງເທື່ອ ສອງເທື່ອໃສ່ສາໂລມ. ຈ່ອຍແຮງເນາະ. ເອີ ສອງເທື່ອເລີຍ ເປັນໜັກເຕີບ. ໃສ່ສາໂລມ. ເພິ່ນຈ່ອຍເດ້ ກັບລາວກໍຄົນຈ່ອຍແຕ່ເກົ່າເນາະ ບັດບໍ່ສຳບາຍ ບັດຍັງຈ່ອຍຫັ້ນນະ. ໂດຍ ຫຼືວ່າເລີ່ມໃຫຍ່ແລ້ວບໍ່ ໄອເດຍ? ຫຶ? ເລີ່ມໃຫຍ່ແລ້ວກໍເລີຍຢືນຫ່າງເນາະ. ຢືນ ຄືແມ່ເພິ່ນເນາະ ໜ້າຕາຄືແມ່. ເອີ ໃສ່ສາມີເພິ່ນໄປທາງໃດຊະ? ແມ່ເພິ່ນໄປໄທ. ໂອ້ ໄປໄທແລ້ວ. ເພິ່ນໄປສີດຢາ. ໄປສວນພາລາ. ໄປແຕ່ດົນບໍ່? ຄືບໍ່ໄປນຳແມ່ລະນະ? ບໍ່ ແມ່ບໍ່ໃຫ້ໄປ. ແມ່ບໍ່ໃຫ້ໄປ. ໂດຍ ຢາກໄປຢູ່ແລ້ວ ແມ່ບໍ່ໃຫ້ໄປ. ຢາກໄປຢູ່ ແມ່ບໍ່ໃຫ້ໄປ. ແມ່ກ່ອນໄປ. ເຮັດບັດເຮັດເບີເນາະ. ກິນເຂົ້າກັບຫຍັງ? ກິນເຂົ້າກັບໄຂ່. ເຂົ້າກັບໄຂ່. ມາກິນແລ້ວມື້ນີ້ເນາະ. ໂດຍ. ໂຕກໍບໍ່ໄດ້ເຮັດຫຍັງ ຢູ່ແຕ່ເຮືອນເນາະ ເຈົ້າກໍໄດ້. ບໍ່ໄດ້ເຮັດຫຍັງນະ ລ້ຽງງົວນະ. ລ້ຽງງົວນ້ອຍດຽວນະ. ໂອ້ ງົວມາແຕ່ໃສ? ເອົາ ງົວອັນນັ້ນແຫຼະ ງົວໂຕດຽວນັ້ນແຫຼະ. ຈັກໂຕນະ? ໂອ້ ຫາກໍໄດ້ລູກສອງໂຕ. ໂອ້ ໄດ້ລູກແລ້ວ. ໄດ້ລູກແລ້ວ. ລ້ຽງງົວນັ້ນແຫຼະ ຢູ່ກັບນ້ອຍດຽວ ໄປໃສ. ໃຜກໍບໍ່ມີຫຍັງໃຫ້ເບິ່ງນຳເນາະ. ແມ່ນ. ນີ້ຄະແນນຢູ່ກໍມີງົວມີຫຍັງ ລ້ຽງໄວ້ເພິ່ນນີ້ລະ. ຍັງໃຜສະນອນນອກ ຄືວ່າມີມຸ້ງມີຫຍັງຊັ້ນ? ນອນກັບນ້ອຍດຽວນະ. ເອົ້າ ຂ້າງໃນເດ້. ຂ້າງໃນບໍ່ຢາກນອນ ມັນຮ້ອນ. ບາງມື້ນ້ອຍດຽວກໍນອນ ບາງມື້ນ້ອຍດຽວກໍນອນໄດ້. ເວລາຝົນຕົກແລ້ວເຂົານອນ. ເອີ ອາກາດມັນຮ້ອນເນາະ. ອາກາດຮ້ອນແລ້ວກໍນອນ. ນອນຢູ່ນອກມັນເຢັນເນາະ. ມັນກໍເຢັນ. ພັດລົມບໍ່ມີບໍ່? ມີ. ໂອ້ ປະຢັດອີກເນາະ ປະຢັດຄ່າໃຊ້ຈ່າຍ. ຝົນຕົກແລ້ວກໍປົບ ແລ້ວປົບເຂົ້າໃນພຸ້ນແຫຼະ ກໍໜ້ອຍດຽວ. ປະຢັດໄດ້ເນາະ ເພາະວ່າເຮົາກໍ ແມ່ນ ບໍ່ມີລາຍໄດ້ເດ້. ບໍ່ມີລາຍໄດ້. ເສຍເທົ່າໃດຊະ ຄ່າຟືນຄ່າໄຟແຕ່ລະເທື່ອ? ກໍເດືອນໜຶ່ງກໍ 24,000. ໂອ້ ທຳມະດາຊະເນາະ. ກໍພໍໄດ້ໃຊ້ໄດ້ຈ່າຍຢູ່ຕິລະ ແມ່ສົ່ງມາໃຫ້. ບໍ່ມີລະ. ອ້າວ ຄັນພໍ່ຕູ້ບໍ່ຖືກເລກແລ້ວກໍແລ້ວ ບໍ່ໄດ້ລະ. ອ້າວ ໂອ້ ບາດນີ້ ແມ່ນ ໄຄກວ່າບໍ່ຖືກເລກເນາະ. ຖືກກໍບາດຖືກບາດບໍ່ຖືກ ມັນພໍໄດ້ກິນຫັ້ນນະ. ສ່ຽງຫັ້ນແຫຼະເນາະ. ແມ່ນລະ. ລາງເທື່ອກໍຈົນຂາດພຸ້ນ. ຖືກອີກກໍລໍ ຖືກບໍ່ໄດ້ດອກ ເສຍ 2,000 ກີບ. ເພາະວ່າບໍ່ໄດ້ຊື້ຫຼາຍເນາະ ຊື້ສ່ຳເງິນມີ. ຊື້ ເປັນແນວໃດ ເຂົ້ານ້ຳຊ້ຳປາ? ໂອເຄ. ເຂົ້ານ້ຳຊ້ຳປາກໍຂາດເຂີນນັ້ນແຫຼະ. ກິນນຳໃຜຊະ ຄູ່ມື້ອັນນີ້? ກິນນຳຕົວເອງນີ້ແຫຼະ. ກິນນຳຕົວເອງ ຕົວເອງຫາ ຕົວເອງຊອກກໍໄດ້ກິນເນາະ. ແມ່ນ. ບໍ່ໄດ້ກິນນຳໃຜ ກິນນຳຕົວເອງ. ຢ່າວ່າລູກເຕົ້າຍື່ນເນາະ. ເງິນເຂົາກໍບໍ່ມີຄືກັນ. ຄືຜ່ານມາຫັ້ນແຫຼະ ເວົ້າຜ່ານມາຫັ້ນແຫຼະ. ຄືເກົ່າຫັ້ນແຫຼະ. ຕ່າງຄົນຕ່າງຢູ່ ຕ່າງຄົນຕ່າງຫາກິນ. ໜໍ່ໄມ້ກໍໃນກໍຫັ້ນແຫຼະ. ເອົາຕົ້ມ ສະບາຍເນາະ. ໄດ້ເຂົ້າດົງເຂົ້າປ່າ. ບໍ່ໄດ້ເຂົ້າດົງເຂົ້າປ່າດອກ ໜໍ່ໄມ້. ແລ້ວມື້ນັ້ນອັນ ພໍ່ຕູ້ໄປຍັງສາບານອັນ ອີສັງເກາະ? ບ້ານໂນນສັນ. ບ້ານໂນນສັນນະ. ໂອ້ ເຫັນແບບໆກໍມານີ້. ໄປວຽກເຂົາມື້ນັ້ນ ພໍ່ນາງແຕມາຫາ. ໄປເລື່ອງອັນທີ່ວ່າໄປຄວາຍເຂົາ ໄປເຖົາ ອັນນັ້ນເລື່ອງຮີດເລື່ອງຄອງນັ້ນແຫຼະ. ລູກເຕົ້າເຂົາເອົາກັນ ແລະໄປເຖົາເຂົາ ແລະໄປນຳເຂົານະ. ໄປກັນຈັກຄົນມື້ນະ? ໄປສອງຄົນ. ໂອ້ ເປັນຝ່າຍອັນນ່າ ຝ່າຍຍິງເນາະ. ຝ່າຍຍິງ. ທາງນ້ອງແຕ. ແມ່ນໆໆ. ແລ້ວເປັນຍາດຕິພີ່ນ້ອງກັນບໍ່? ບໍ່ ບໍ່ ບໍ່. ຄົນລະຝ່າຍ ຄົນລະເສັ້ນ. ລາວແຫຼະ ລາວບໍ່ມີໝູ່ແລ້ວ ລາວມາຫາເຈົ້າ. ມາຫາ ມາຫາແລ້ວໄປຫັ້ນນະ. ໄປເປັນໝູ່ກັນເນາະ. ໄປເປັນໝູ່ກັນ. ລາວກໍບໍ່ມີບ່ອນອາໄສ ມາຢູ່ໃນບ້ານນີ້ ຕົວເອງກໍຄືກັນ ບໍ່ມີບ່ອນອາໄສ ແລ້ວກໍເລີຍຫາກັນ ເປັນວຽກເປັນງານ. ແລ້ວບັດນີ້ໄດ້ໄປເວົ້າຫຍັງຊະ ເລື່ອງອັນທາງນ້ອງແຕເພິ່ນ? ໄປກະໄດ້ເວົ້າເລື່ອງໃຫ້ເຂົາມາຮ້ອງມາຂໍນີ້ແຫຼະ ໄປນັດມື້ປັນວັນໃຫ້ເຂົາ ໄປເຖົ້າ ໄປເຖົ້າໄປເຖິງພໍ່ແມ່ເຂົາ. ໂອ້ ໃຫ້ເຂົາມາຮ້ອງມາຂໍ. ໂອ້ ມາຂໍທາງນ້ອງແຕ. ມາຂໍທາງນ້ອງຕຸກ. ເອີ ນ້ອງຕຸກ. ນ້ອງແຕນີ້ຖືວ່າຈົບແລ້ວ ເຂົາວ່າແນວໃດ ກະບໍ່ຮູ້ເລື່ອງຕົວນີ້. ອໍ ຄືໄປມື້ນັ້ນນະ ແບບຄຸຍກັນເລື່ອງວ່າຊິມາໄຫວ້ມາຂໍນ້ອງຕຸກ. ແມ່ນ. ໂອ້ ບໍ່ໄດ້ແມ່ນວ່າໄປເຄຍທາງນ້ອງແຕຊະເນາະ. ບໍ່ ນ້ອງແຕນີ້ແບບວ່າເຂົາ ແບບວ່າຄັນເວົ້າແລ້ວມັນບໍ່ມີຫຼັກຖານນະ ມັນເວົ້າບໍ່ໄດ້ນະ. ບໍ່ມີຫຼັກຖານ ເຮົາເວົ້າ ບໍ່ໄດ້ເນາະ ເພາະວ່າເຂົາເອົາແບບຜົວອົງເມຍມັງເຂົາເອົາຫັ້ນນະ. ອັນນີ້ຜິດຖຽງກັນແລ້ວກໍຕ່າງຄົນຕ່າງໄປເນາະ. ຕ່າງຄົນຕ່າງໄປ. ອີງໃສ່ວ່າຂໍ້ໜຶ່ງຂໍ້ສອງກໍເຂົາບໍ່ໄດ້ຕົກບໍ່ໄດ້ແຕ່ງ ນ້ອງແຕນີ້ຫັ້ນ. ແຕ່ວ່າຊິໄປທາງໃດກໍມັນຊິເອົາຄວາມຜິດໃຫ້ນ້ອງແຕມັນກໍເອົາບໍ່ໄດ້. ຊິເອົາຄວາມຜິດທາງນັ້ນກໍເອົາບໍ່ໄດ້ອີກເນາະ. ເພາະວ່າທາງນັ້ນມັນເປັນຄົນຜິດນະ. ເອົ້າ ຄືວ່າຈັ່ງຊັ້ນບາດ. ເອົ້າ ມັນບໍ່ມີຫຼັກຖານເດ້ຈ້ະ. ໂອ້ ໂອ້ ຄັນວ່າມີຫຼັກຖານປຶບ ເອົານີ້ແມ່ນບໍ່ ເຈົ້າຂໍເຈົ້າແຕ່ງນີ້ ຖ້າວ່າລູກເມຍນີ້ໄປທາງໃດບໍ່ຕາມຫຼັງຟັງຄວາມນີ້ກໍ ມັນກໍມີຂໍ້ຜິດຕົວນີ້. ນ້ອງແຕ ມີເຫດຜົນໄດ໋ທີ່ລາວເວົ້າ. ເອີ ເຫັນຂໍ້ຜິດນີ້ໄດ໋. ກໍມີເຫດຜົນຢູ່. ມັນກໍມີເຫດຜົນໄດ ໋ ມັນເປັນຫຼັກເດ້ເນາະ. ເຈົ້າຊິເອົາທາງນີ້ວ່າເປັນຄວາມຜິດມັນບໍ່ແມ່ນ. ເພາະວ່າທາງນັ້ນມັນບໍ່ໄດ້ມີຮີດມີຄອງເດ້ ເອົາຊື່ໆ ບໍ່ມີສິດວ່າຊັ້ນຊະ ບໍ່ມີສິດອຳນາດ. ແຕ່ຂ້ອຍຊິໄປພູດຝຣັ່ງອັງກິດພຸ້ນກໍໄປໄດ້. ໂອ້. ບໍ່ມີໃຜອີກທີ່ວ່າໄປກັດກັນອີກບໍ່. ໂດຍ ບໍ່ໄດ້ ແມ່ນ ຕົວນັ້ນ. ແມ່ນ ທັງເຈົ້າເວົ້າກໍມີເຫດຜົນ ເວົ້າຖືກຢູ່ເນາະ ເພາະວ່າທັງສອງບໍ່ໄດ້ແຕ່ງກັນເນາະ. ເວົ້າໄປຕາມເລື່ອງອັນ ຄັນກົດໝາຍ ເລື່ອງນີ້ມັນກໍຮີດຄອງເນາະ. ແມ່ນ ເວົ້າຕາມກົດໝາຍຫັ້ນແຫຼະ. ເຮົາຊິນອກຮີດນອກຄອງມັນກໍບໍ່ໄດ້. ຄົນເຮົາເຮັດຫຍັງມັນມີຫຼັກຖານ ແບບວ່າການຕົກແຕ່ງ ຮ້ອງຂໍຍໍມື ຂຶດມືຍາວ ກ້າວມືເຮືອນ. ໂດຍ. ເອີ ຊື່ອັນນັ້ນໄປນີ້ຜິດເຂົາໄດ໋. ອັນນີ້ຄັນໄປວ່າຄົນບໍ່ໄດ້ຕົກບໍ່ແຕ່ງນີ້ ໄປມັນບໍ່ມີຄວາມຜິດໃດ. ຊິໄປຮອດໃສ ເພາະວ່າມັນບໍ່ມີເຈົ້າການເດ້. ອັນ ບໍ່ມີຫຼັກຖານ ອັນອີກຢ່າງເຈົ້າກໍບໍ່ໄດ້ມີຫຼັກຖານວ່າເຈົ້າໄດ້ແຕ່ງໄດ້ຂໍເນາະ. ຜູ້ຫຼັກຜູ້ໃຫຍ່ບໍ່ໄດ້ຮັບຮູ້ ບໍ່ແລ້ວ ໃຜຈະຮັບຮູ້ ຈະເອົາສອງຕໍ່ສອງ. ມັນຄ້າຍໆ ແບບຄືເຮົາຫຼິ້ນນຳກັນ ຢູ່ນຳກັນ ອັນນີ້ໄປຊື່ນະ ແບບຜູ້ບ່າວຜູ້ສາວເດ້ ແບບ ແມ່ນ ແບບຜູ້ບ່າວຜູ້ສາວ ເອີ້ນອັນນັ້ນຊື່ນະເນາະ. ແມ່ນໆ ແບບຜົວໂອ່ງເມຍມັງ ຜົວຄວາຍເມຍຄວາຍ ເອົາມີຫຼັກມີຖານ ມີເຖົ້າ ແບບວ່າຜູ້ບ່າວຜູ້ສາວກັນແລ້ວໄປຢູ່ນຳກັນແລ້ວ ມັກຮັກແລ້ວຜູກພັນແລ້ວຢູ່ນຳກັນແລ້ວ ເອີ້ນຜົວເມຍ. ແມ່ນ ກາຍເປັນທາງນັ້ນຊະ. ໂດຍ ແມ່ນ. ຄົນເຮົານີ້ມັນແບບວ່າຄັນເອົາມີຮີດມີຄອງນີ້ ມັນມີຂໍ້ຜູກມັດໄດ໋. ມັນເຮັດຫຍັງໄປໃຜມັນບໍ່ໄດ້ໄດ໋. ຕ້ອງມີຫຼັກຖານແບບ ຕ້ອງມີຫຼັກຖານໃຫ້ໄປ ໃບນ້ຳຕອມຕ້ານໄດ້ເນາະ. ແມ່ນ. ນີ້ບໍ່ໄດ້ມີຫຍັງເລີຍ. ບໍ່ມີຫຍັງເລີຍ. ໂອ້ ຟັງເອົາອີ່ລະນ້ອງໄອເດຍ ກ່ອນຊິເອົາລູກເອົາຜົວຕິ ບໍ່ຕ້ອງເຮັດແບບນີ້ບໍ່? ຄັນແມ່ນແມ່ມົກບອກແບບນີ້ຍັງຕ້ອງ ກໍຄືວ່າໄດ້ຍິນທາງຝ່າຍຊາຍຄືໄດ້ວ່າໃຫ້ທາງນ້ອງແຕເສຍໝູບໍ່ ເສຍຫຍັງໃຫ້ ໃນບ້ານນະ ເສຍບໍ່ໂຕນີ້ນະ? ມັນເສຍຄ່າທຳນຽມບ້ານເຂົາວ່າ. ເສຍຄ່າທຳນຽມບ້ານນີ້ ມັນກໍຕ້ອງຊອກເບິ່ງເຫດຜົນມັນ ຖ້າວ່າມັນແນວມັນເສຍ ມັນກໍເສຍເນາະ. ນ້ຳໄຫຼຮອຍໄຕ ນ້ຳໄຫຼປາບືນ. ຄັນເວົ້າແລ້ວ ກໍໄປຕາມນັ້ນແຫຼະເນາະ. ບໍ່ແມ່ນຊິວ່ານ້ອງແຕນີ້ຊິວ່າຊິໄປຍົກຄອບຄົວ ຊິໄປຕັ້ງຢູ່ບ້ານໂນນສັນ ມັນແບບນັ້ນຄືຜິດເຂົາລະ. ຕ້ອງໄດ້ຄອບເຂົາ ຕ້ອງໄດ້ປົວແປງເຂົາ ຄັນແມ່ນນະ. ໂຕນີ້ ແຕ່ວ່າເຮົາກໍໄດ້ຍິນເຂົາເວົ້າຢູ່ ເຮົາບໍ່ໄດ້ເວົ້ານຳເຂົາດອກ. ນັ່ງຟັງຊື່ໆ. ນັ່ງຟັງຊື່ໆນີ້ ເລົ່າໃຫ້ເຂົາຟັງ ເຂົາວ່າ ໂອ້ຍ ເສຍມັນເປັນໄປບໍ່ໄດ້ ເຂົາວ່າ. ແຕ່ວ່າທາງພໍ່ນ້ອງແຕນີ້ບໍ່ຮັບແມ່ນບໍ່? ບໍ່ຮັບເສຍ ຫຼືວ່າແນວໃດ? ບໍ່ຮັບເສຍແລ້ວ ເພາະວ່າແຕ່ລູກຂ້ອຍກໍຍັງບໍ່ໄດ້ຕົກແຕ່ງ ມັນວ່າ. ໂອ້ ຄັນເສຍກໍແມ່ນຝ່າຍດອງພຸ້ນເດ້ເສຍ. ຂອງລູກຂ້ອຍແມ່ນເມືອຫາພຸ້ນເດ້. ໄປກໍໄປນຳຜົວແມ່ນລະວະ. ໂດຍ ໂດຍ. ບໍ່ແມ່ນວ່ານ້ອງແຕນີ້ໄປສະໝັກ ລະວ່າສະໝັກວ່າຊິໄປຕັ້ງບ້ານຢູ່ບ້ານໂນນຈັນ. ເຊື່ອອັນນັ້ນເຈີແມ່ນ ມັນວ່າ ໃຫ້ເສຍນີ້ບໍ່ຢາກເສຍແລ້ວລະວ່າ. ແລ້ວມື້ນີ້ເພິ່ນວ່າໄດ້ຊິຍອມຢູ່ບໍ່ຊະ? ກໍຍັງບໍ່ທັນຮູ້ ໄດ້ຍິນເຂົາເວົ້າຊູເລກັນດອກ. ໂອ້ ແຕ່ເຮົາເລົ່າໃຫ້ຟັງຊື່ອັນນີ້. ເລົ່າເຫດການໃຫ້ຟັງ. ແມ່ນ ໂດຍ ເນາະ. ແຕ່ກໍຫຼາຍຢ່າງຢູ່ເຂົາວ່າ ກໍລະນີເສຍແນວມັນ ແນວມັນເສຍມັນກໍເສຍ ເຂົາວ່າຫັ້ນນະ. ມັນກໍບໍ່ແມ່ນວ່າແຕ່ເລື່ອງດຽວເນາະ ຄຳວ່າເວົ້າມາມັນກໍຫຼາຍຢ່າງຫຼາຍແນວ ກົດໝາຍເພິ່ນເນາະ. ພໍດີອັນມື້ນັ້ນກໍເຫັນເຈົ້າຢູ່ ຫາກແຕ່ວ່າບໍ່ຈື່ນະ ເຈົ້າບໍ່ແມ່ນນະ ເພາະວ່າບໍ່ໄດ້ເບິ່ງຄັກເນາະ. ເຫັນແວບໆ ພາກັນນັ່ງຢູ່ລຸ່ມພຸ້ນ ເຫັນແວບໆ ທາງເຮົານະອອກແລ້ວມື້ນັ້ນນະ. ໂດຍ ຊຸມເຮົາອອກມາແລ້ວ ກໍເລີຍວ່າ ເອົ້າ ເຫັນຜ່ານໃຜວະນະ ຄືຜູ້ເຖົ້ານ້ອງໄອເດຍແທ້ບໍ່? ເບິ່ງຄ້າຍຫັ້ນ ລັງເລໄດ້ວ່າແມ່ນຫຼືບໍ່ແມ່ນນະ ເພາະວ່າບໍ່ໄດ້ເຫັນເຫິງເນາະ. ກໍເພິ່ນກໍມີອາຍຸຂຶ້ນໄປອີກເດ້ ເຮົາກໍອາດຊິບໍ່ຈື່. ແມ່ນ. ແຕ່ຄິດເບິ່ງນ້ອງໄອເດຍເດ້ ຍັງໃຫຍ່ນະ ປີນີ້ເທົ່າໃດແລ້ວນາງ ອາຍຸ? 11 ແລ້ວ. ໂອ້ ເປັນສາວແລ້ວຊະເນາະ. 11 ເລີຍ. ຄຳວ່າ ອີກ 3 ປີຊະ ອີກເຫິງອີກຈັກໜ່ອຍ ຫ້ວຍ ມາເປັນສາວເຕັມໂສດແລ້ວເນາະຫຼານເນາະ ແມ່ນບໍ່? ໃຫຍ່ໄວ. ເປັນຫຼາຍຜູ້ຫຼາຍຄົນບໍ່ໄດ້ເຂົ້າມາຫາ ງຽບເຫງົາຢູ່ບໍ່ອີ່ຫຼະ? ງຽບ ບໍ່ມ່ວນຄືແຕ່ກີ້ເນາະ. ແຕ່ກີ້ມ່ວນແມ່ນບໍ່? ຫຼັງມາ ຫຼັງມາ. ຫຼັງມາ ຫຼັງມາ ຫຼັງມາເນາະ. ວັນນີ້ຫາຍຈ້ອຍ ບໍ່ມີໃຜ. ໂດນແລ້ວເນາະ. ຫາກກໍມີມື້ນີ້ບໍ່ນ້ອຍ ບໍ່ ມາເຊີໄພຊະ ເຊີໄພນ້ອງໄອເດຍ. ຈັກປີແລ້ວເຮົາບໍ່ເຫັນກັນລູກ ຈື່ຢູ່ບໍ່? ຫຼາຍປີເຕີບແລ້ວ. ຫຼາຍປີເຕີບແລ້ວ. ໂອ້ ຕາຍແລ້ວບາດນີ້ ຈົນຈະລືມເນາະ. ຫຼາຍປີແລ້ວບາດນີ້ ຈະວ່າຢາກລືມແລ້ວກໍບໍ່ຈັກເນາະລູກເນາະ. ລືມນີ້ແຫຼະເນາະ. ຕັ້ງແຕ່ເຮືອນນ້ອງເພິ່ນບໍ່ທັນໄດ້ແລ້ວພຸ້ນແຫຼະເນາະ ເຮົາມາເນາະ. ແມ່ນໆ. ຫຼາຍປີຫຼືຫຼາຍເດືອນລະເອີຍ ຄິດເບິ່ງດູຫາ ຫຼາຍປີຫຼືຫຼາຍເດືອນ? ຫຼາຍເດືອນ. ໂອ້ ໂອ້ ຍັງບໍ່ສຸດເນາະ. ເວົ້າທັນສຸດພີ່ນ້ອງເອີຍ. ເນາະ ເອົາ ເປັນພີ່ນ້ອງເອີຍ. ເພິ່ນກໍຢູ່ກັບພໍ່ຕູ້ ຄືເວົ້າແຫຼະ ສອງຄົນຄືເກົ່າເນາະນາງເນາະ. ຈັກຊິຢູ່ກັບໃຜລາວກໍໄດ້. ມາແຕ່ໃສສະກັນນີ້ລູກ? ມາແຕ່ຫຼິ້ນນຳໝູ່. ມາແຕ່ຫຼິ້ນນຳໝູ່. ໝູ່ວ່າ ເອົາ ນ້ອງໄອເດຍ ບໍ່ແມ່ນວ່າເຂົາມາສຳພາດເຈົ້າແລ້ວ ຈັກແລ້ວແມ່ນໄປເບິ່ງກ່ອນ. ໂອ້ ເຫັນຈອດເອກກັບນ້ອງໄອເດຍ ແລ່ນມາເລີຍ. ໂອ້ ແລ່ນມາເລີຍ ດີໃຈບໍ່ລູກ? ດີໃຈ. ດີໃຈທີ່ພວກແມ່ມາຢ້ຽມເນາະ. ໂດຍ. ກໍຄິດຮອດຄິດເຖິງຄືເກົ່າແລ້ວລູກເດີ. ໂດຍ. ຮັກແພງຄືເກົ່າ. ຮັກແພງຄືເກົ່າ. ແມ່ກໍດີໃຈແລ້ວໄດ້ມາຫານີ້ນະ ເນາະ. ວຽກງານກໍໄປຫຼາຍບ່ອນຫຼາຍ ແມ່ນ ຫາກແຕ່ວ່າເຮົາກະໄປຫຼາຍທາງຫຼາຍວຽກເນາະ ແລ່ນພຸ້ນແລ່ນພີ້. ນານໆຫັ້ນແຫຼະອີ່ຫຼ້າເອີຍ ນານໆຄ່ອຍມາແວະມາຫາ ມາສາຍນີ້ກໍມາແວະຫາເຈົ້າ. ໄປສາຍອື່ນກໍແລ້ວເລີຍ. ແມ່ມຸກນີ້ລືມແລ້ວໜ້ອຍດຽວເນາະ ໜ້ອຍດຽວ. ຍັງບໍ່ລືມເດ້ ບໍ່ຈັກເນາະ. ບໍ່ລືມ ຢູ່ໃນໃຈສະເໝີເນາະ ບໍ່ໄດ້ມາເນາະ ເພາະວ່າໄປວຽກຫຼາຍທາງ. ກັບເພິ່ນກໍມີລູກນ້ອຍ ແລ້ວກໍບໍ່ໄດ້ຄ່ອຍມາເນາະ. ມີຫາງຍາວແລ້ວມັນບໍ່ຄືຫາງສັ້ນ. ຕ້ອງໄດ້ເຄຍ. ຕອນນັ້ນແຫຼະ ຕອນມີໂທລະສັບອັນນ້ອຍນີ້ວ່າ ແມ່ມຸກນີ້ໄດ້ລູກ. ເຫັນບໍ່? ເຫັນແຫຼະ. ເອີ ເຫັນໃນຄລິບເພິ່ນເດ້. ລູກແມ່ມຸກກໍເປັນຕາແພງເນາະ ດຽວຢາກອຸ້ມເນາະ. ເມື່ອບໍ່ ເມື່ອອຸ້ມ. ຈັກ. ເອົ້າ ເພິ່ນ ແຕ່ນ້ອຍດຽວເປັນຕາແພງຕິ. ນ້ອງເພິ່ນກໍເນາະ ຄືວ່າແຫຼະ. ແມ່ນ ປີປາຍແລ້ວ ໄດ້. ລູກຂ້ອຍຍັງປີປາຍ. ປີປາຍ. ຕັ້ງແຕ່ເຮືອນຫຼັງນີ້ຍັງບໍ່ທັນໄດ້ແລ້ວເນາະ ພໍ່ຕູ້. ປີປາຍແລ້ວ. ປີປາຍແລ້ວໄດ໋. ແຕ່ພວກເຈົ້າບໍ່ໄດ້ມາ. ແຕ່ຂ້ອຍຢາກມາດຸຢູ່ເດ້. ຊ່ວງຂ້ອຍຖືພາໃຫ້ເບິ່ງ ຫຼັງຂ້ອຍຄອດກໍບໍ່ໄດ້ມາເລີຍ. ບັດກ່ອນຖືພາອີກເດ້ບັດນີ້ເນາະ. ໂດຍ ແມ່ນ. ບ່າວຕຽງກໍປີນີ້ມາສອງເທື່ອສາມເທື່ອ ບ່າວຕຽງ. ໂອ້ ມາຢ້ຽມຢາມໄດ້ເນາະ. ມາ ແມ່ນ. ເພາະວ່າເພິ່ນກໍຄືວ່າແຫຼະ ຕ່າງຄົນຕ່າງມີວຽກ. ແຕ່ມາຕະຫຼອດມັນກໍຄືວ່າແຫຼະ ປະວຽກປະງານ ໂດນໆມາທີ. ສາວບຸນສອງສາມເທື່ອແລ້ວ ສາວບຸນ. ໂອ້ ມາຢູ່. ບຸນວັດນານີ້ບໍ່? ແມ່ນ. ໂອ້. ສ່ວນຫຼາຍວຽກຫຼາຍງານ ໃຜກໍໄດ້. ແມ່ນ. ແມ່ນ. ໄປທາງໃດບັດຊື່ທາງນັ້ນຊະ. ໂອ້ ຜ່ານແລ້ວເນາະ. ແມ່ນ. ໂດຍ. ບ້ານການງານຂອງສ່ວນຕົວໃຜມັນເນາະ. ມັນບໍ່ໄປກໍບໍ່ໄດ້. ແມ່ນ. ເພາະວ່າເຮົາ ລາງເທື່ອຄັນວຽກງານຜ່ານມາທາງນີ້ກໍມາແວ່ເນາະ ຄັນຂຶ້ນມາ. ໂດຍ ກໍບໍ່ເປັນຫຍັງ. ມາຫຼິ້ນມາແວ່ມາຢ້ຽມຢາມຫັ້ນແຫຼະເນາະ. ເປັນຫຍັງຊະ? ຢາມຄົນງາມຄືເກົ່າ. ຄິດຮອດຄິດເຖິງທຸກຄົນຄືເກົ່າ. ຄິດຮອດແຫຼະເນາະ ໄອເດຍ. ເປັນໄດຊະ ເຂົ້າໂຮງຮຽນປິດເທີມບໍ່ລູກດຽວນີ້? ປິດແລ້ວ. ປິດແລ້ວ. ແລ້ວເຂົ້ານີ້ ປ.3. ເຂົ້ານີ້ ປ.3. ເພິ່ນກໍໃຫຍ່ແລ້ວເດ້ເນາະ 11 ປີແລ້ວເບາະ. ຄົນສູງເດ້. ຮູບຮ່າງໃຫຍ່ຍາວສູງເດ້ນີ້ນະ. ໄດ້ແນວໃຜນີ້ ຄືມາສູງແທ້? ແນວພໍ່. ພໍ່ຕິດຕໍ່ມາຢູ່? ຕິດຕໍ່ຢູ່. ຕິດຕໍ່ມາຢູ່. ຖ້າປະທານໂທລະສັບຕາຍນີ້ບໍ່ໄດ້ຕິດຕໍ່. ຝາກເລື້ອຍຢູ່ບໍ່ລູກ? ທຳມະດາ. ໂອ້ ດົນໆທີເນາະ. ເດືອນໜຶ່ງເພິ່ນກໍຝາກໃຫ້ ຝາກຢູ່ສູງສຸດແຕ່ 1000. ໂອ້ ພໍໄດ້ຊື້ຂະໜົມເນາະ. ພໍໄດ້ຊື້ກະຕົ້ມຂະໜົມໄປໂຮງຮ່ຳໂຮງຮຽນ. ພໍໄດ້ຊື້ຂະໜົມ. ເຫັນຂະໜົມມັນຢາກ ຊື້ເຂົ້າ ແນມປາກງູນີ້ແຫຼະ. ໂອ້ ແນມປາກງູ. ໂອ້ ເວລາໄປໂຮງຮຽນແຫຼະ ບໍ່ມີເງິນແຫຼະ ເຫັນໝູ່ກິນຂະໜົມກໍໄດ້ແຕ່ເບິ່ງ. ເຫັນໄດ້ແຕ່ເບິ່ງມັນບໍ່ອີ່ມດອກ. ໄດ້ແຕ່ເບິ່ງມັນບໍ່ອີ່ມ. ໂອ້ຍ ກະວ່າກະເວາະພີ່ນ້ອງເອີຍ. ແນມເບິ່ງຊື່ໆລະມັນບໍ່ອີ່ມເນາະອີ່ຫຼ້າ. ນ້ຳລາຍເຮີຍເດ້ນ້ອງຫຼ້າ. ນ້ຳລາຍເຮີຍ. ຖ້າມີເງິນຊື້ເຮົາກໍອີ່ມທ້ອງ. ເອີຍ ກໍແມ່ນຄວາມເຈົ້າແລ້ວລະເນາະ. ອີ່ມສ່ຳເຂົ້ານີ້ແຫຼະ. ເອີ ກິນຂະໜົມກໍອີ່ມສ່ຳເຂົ້າຢູ່ເນາະ. ແລ້ວຊິກິນຢູ່ບໍ່ບາດນີ້ ສົມມຸດວ່າແມ່ເອົາມາໃຫ້ນີ້ກິນຢູ່ບໍ່? ກິນ. ກິນເນາະ. ໂດຍ ເອົາໄປເອົາຂະໜົມມາໃຫ້ກ່ອນໄດ້ຊະເດີ. ໂດຍ ໂດຍ ອ່ະ ເອົາຂະໜົມມາໃຫ້ທາງນ້ອງເພິ່ນກ່ອນພີ່ນ້ອງ ເພາະວ່າເພິ່ນວ່າໄປໂຮງຮຽນນະ ເຫັນໝູ່ຄູ່ກິນຂະໜົມກໍໄດ້ແຕ່ຊອມເບິ່ງເນາະ. ໂດຍ ອ່ະລູກອ່ະ. ໄດ້ເດີ. ໂດຍເນາະ. ຂໍຂອບຄຸນຂອບຄຸນເດີແມ່ໄລ ເອົາຂະໜົມໃຫ້ນ້ອງໄອເດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເດີນທາງຕະຫຼອດປອດໄພເດີ ສາທຸ. ໂດຍ ສາທຸເນາະພີ່ນ້ອງເອີຍ. ຍັງເປັນຕາແພງຄືເກົ່າພີ່ນ້ອງ ຍັງອວຍພອນເກັ່ງຄືເກົ່າເນາະ. ຫຼາຍເນາະ ກໍຊື້ຂະໜົມເຂົ້າຕົ້ມມາຕ້ອນມາຝາກດ້ວຍອີ່ຫຼ້າເດີ. ໂດຍ. ກິນໄຫວຢູ່ບໍ່ຄົນດຽວນີ້? ຮະ? ຮະ? ເບິດຢູ່ດອກ. ກິນເບິດຢູ່. ໂອ້ຍເນາະ ບາດນີ້. ເອົາ ແມ່ນວ່າຊື້ປີໂປ້ດີໂດ້ແລ້ວ ບໍ່ຮູ້ແລ້ວ ເບິ່ງເອົາເດີ. ແມ່ນວ່າຊິເອົາປີໂປ້ດີໂດ້ໃຫ້ນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເດີນທາງຕະຫຼອດປອດໄພ. ສາທຸ. ໂດຍ ໂດຍເນາະ ນ້ອງເພິ່ນກໍຍັງເປັນຕາແພງຄືເກົ່າເດ້ເນາະ. ເບິດກໍເຂົ້າຕູ້ເຢັນຂອງແມ່ນວນ ຢ້ານມັນເສຍເດີ. ຄວນເປັນປີໂປ້ເນາະ. ແມ່ນໆ ແຂງໆກໍກິນໄດ້. ເນາະ ພີ່ນ້ອງ ຄືວ່າແຫຼະ ນ້ອງເພິ່ນກໍໄປໂຮງຮ່ຳໂຮງຮຽນ ພໍ່ຕູ້ເອົາເງິນໃຫ້ເທົ່າໃດແຕ່ລະເທື່ອລູກ? ມັນສູງສຸດກະຫ້າ ນ້ອຍສຸດກະສາມ. ໂອ້ ນ້ອຍສຸດນະ 3000. 5000 ນີ້ເບິດບໍ່ 5000? ເບິດ. ເພາະວ່າຂະໜົມນີ້ມັນກະ ກະແພງເນາະ. ຖົງໜຶ່ງກໍ 5,000 ແລ້ວ ຂະໜົມນະ ຂອງຄູ່ມື້ນີ້ 5,000 ນີ້ຍາກ ຖົງໜຶ່ງກໍ 5,000 ໄດ້ແຕ່ຂະໜົມອົມ. ຖົງ 5,000 ບໍ່ລູກ? ໂດຍ ຄຳ 5,000 ກໍໄດ້ແຕ່ຂະໜົມຖົງໜຶ່ງເນາະ. ບໍ່ຄືເກົ່າເນາະ. ອີ່ຫຍັງກໍບໍ່ຄືເກົ່າ ຄືເວົ້າຫັ້ນແຫຼະ. ເສດຖະກິດບ້ານເມືອງ. ໂດຍເນາະ ໄປ ເອົານັ້ນນະ ມີແຕ່ວ່າຊັ້ນໄດ້ສະເດີລູກເດີເນາະ. ມື້ນີ້ແມ່ກໍມາວ່າຢ້ຽມມາຢາມມາດິນນຳເນາະ ເພາະວ່າດົນແລ້ວບໍ່ໄດ້ເຫັນນ້ອງເພິ່ນ ພີ່ນ້ອງເອີຍ. ນັ້ນກໍມີແຕ່ຊິໄດ້ກັບປະສະເດີລູກເດີເນາະ. ມີແຮງເບິດທຸກຄົນເດີ. ໂດຍ ຢູ່ດີມີແຮງໄດ້ລູກເດີ. ໂດຍ ໂດຍ ສຳບາຍດີເດີນ້ອງໄອເດຍ ພໍ່ຕູ້ເນາະ. ທຸກຄົນເດີ. ໂດຍ ໄປຊະພີ່ນ້ອງເນາະ ທາງນ້ອງເພິ່ນກະກັນ ໂດຍ ຢູ່ດີມີແຮງ ຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄິດມາໃຫ້ບົກ ຈົກມາໃຫ້ລົງ ສາທຸ. ໂດຍ ສາທຸເນາະ ສົມຄວາມປາດຖະໜາທີ່ທາງພໍ່ຕູ້ນ້ອງໄອເດຍອວຍພອນໃຫ້ເນາະ ພີ່ນ້ອງເອີຍ. ໂດຍ ໄປຊະເນາະ ກັບປະກ່ອນເນາະ ນ້ອງໄອເດຍ ພໍ່ຕູ້ ຢູ່ດີມີແຮງເບິດຈຸຜູ້ຄົນນະລູກເດີເນາະ. ສຳບາຍດີເດີເນາະ. ໄປຊະພີ່ນ້ອງເອີຍ ເຮົາກໍຊິໄດ້ກັບປະພີ່ນ້ອງເນາະ. ອັນນີ້ກະເພິ່ນກໍໄດ້ເທກັນເຈື່ອນອອກມາເນາະພີ່ນ້ອງເອີຍ ແລ້ວກໍໄດ້ເກາະເສົາເກາະຫຍັງອອກນີ້ແຫຼະ. ບໍ່ຮູ້ວ່າເພິ່ນຊິວາງແຜນເຮັດແບບໃດແດ່ເນາະພີ່ນ້ອງເນາະ. ໂດຍ ຈັ່ງໃດສຳລັບຄລິບນີ້ໄປກ່ອນພີ່ນ້ອງ ໄວ້ພໍ້ກັນຄລິບໜ້າເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ໂດຍ ໄປ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເບິດຈຸຜູ້ທຸກຄົນເດີ.